ສະບາຍດີທ່ານຜູ້ຊົມ, ກໍມາພົບກັບກີບອີກເຊັ່ນເຄີຍໃນລາຍການເຍົາວະຊົນສະໂມສອນສີທອງ. ສຳລັບມື້ນີ້ກີບໄດ້ເກັບເອົາພາບບັນຍາກາດການຮຽນການສອນ ແລະ ກິດຈະກຳຕ່າງໆ ຢູ່ທີ່ໂຮງຮຽນທາດຂາວ ເຊິ່ງເປັນໂຮງຮຽນທາງພາກລັດ, ເຊິ່ງພາບບັນຍາກາດໃນການຮຽນການສອນ ແລະ ຈະມີກິດຈະກຳຫຍັງແດ່ນັ້ນ ເຮົາໄປຊົມພາບພ້ອມໆກັນເລີຍ. ໂຮງຮຽນປະຖົມທາດຂາວແມ່ນຕັ້ງຢູ່ບ້ານທາດຂາວ ເມືອງສີສັດຕະນາກ ແຂວງນະຄອນຫຼວງວຽງຈັນ. ໂຮງຮຽນຫຼັງນີ້ແມ່ນສ້າງຂຶ້ນກ່ອນປີ 1945, ປັດຈຸບັນແມ່ນໄດ້ 96 ປີ, ເປັນໂຮງຮຽນຂອງທາງພາກລັດ ແລະ ເປັນແຫ່ງທີ 5 ຂອງເມືອງສີສັດຕະນາກ, ເຊິ່ງຈະມີແຕ່ຊັ້ນປະຖົມ, ເປັນອາຄານຮຽນຊັ້ນດຽວ. ໃນໂຮງຮຽນມີພະນັກງານຄູອາຈານທັງໝົດຫ້າຄົນ, ເປັນຍິງສີ່ຄົນ. ສ່ວນນັກຮຽນມີທັງໝົດ 172 ຄົນ, ເປັນຍິງ 83 ຄົນ. ສ່ວນໃນການຮຽນການສອນນີ້ ແມ່ນຈະສອນຕາມຫຼັກສູດຂອງກະຊວງສຶກສາທິການ ແລະ ກິລາ. ໃນການຮຽນການສອນຂອງໂຮງຮຽນຫຼັງນີ້ ກໍແມ່ນສຸມໃສ່ນັກຮຽນໃຫ້ມີຄວາມຮູ້, ກ້າສະແດງອອກໃນດ້ານຕ່າງໆ. ໃນການຮຽນແມ່ນຈະມີການຖາມຕອບບົດຮຽນ ແລະ ແກ້ບົດເລກຕາມແຕ່ວິຊາທີ່ໄດ້ຮຽນມາ. ສະບາຍດີ, ຂ້າພະເຈົ້າ ນາງ ສຸກປະເສີດ ສຸພັນທອງ, ຜູ້ອຳນວຍການໂຮງຮຽນປະຖົມທາດຂາວ. ໂຮງຮຽນປະຖົມທາດຂາວຂຶ້ນກັບບ້ານທາດຂາວ ເມືອງສີສັດຕະນາກ. ໂຮງຮຽນປະຖົມທາດຂາວຂອງພວກເຮົາສ້າງຕັ້ງຂຶ້ນໄດ້ປະມານກ່ອນປີ 1945. ໂຮງຮຽນຂ້າພະເຈົ້າຜ່ານມາມີແຕ່ໂຮງຮຽນຊັ້ນປະຖົມ. ໃນປີ 1983 ຫາ 84 ເພິ່ນຈະມາແຍກອອກເປັນສອງພາກສ່ວນ, ເຊິ່ງມີໜ່ວຍງານມັດທະຍົມຕົ້ນ ແລະ ປະຖົມທາດຂາວຢູ່ຮ່ວມກັນ. ໂຮງຮຽນປະຖົມທາດຂາວກ່ອນຊິເຂົ້າສົກຮຽນແຕ່ລະປີ, ເຮົາຈະໄດ້ຜ່ານການສ້າງແຜນການຮ່ວມກັນກັບຫ້ອງການສຶກສາເມືອງ ເພື່ອສະຫຼຸບຖອດຖອນບົດຮຽນໃນແຜນການຕໍ່ໜ້າ, ກະກຽມການຮຽນການສອນ, ອຸປະກອນການຮຽນ ເຂົ້າໃນໂຄງການຫຼັກສູດທີ່ທາງກະຊວງສຶກສາ ແລະ ນະຄອນຫຼວງ ທີ່ເພິ່ນວາງແຜນໄວ້ໃຫ້ເນາະ ເພື່ອໃຫ້ນັກຮຽນຮັກການຮຽນ ແລະ ຢາກມາໂຮງຮຽນ. ກິດຈະກຳໃນໂຮງຮຽນຂອງພວກເຮົາຈະໄດ້ປະຕິບັດນອກໂມງຮຽນ ຫຼັງຈາກເວລາ 3 ໂມງ 15 ນາທີ. ກິດຈະກຳຂອງພວກເຮົາເປັນຫຼັກຈະມີກິລາ, ສິລະປະ, ສວນສຶກສາ, ອອກແຮງ, ງານອະນາໄມລວມສິ່ງແວດລ້ອມເນາະ. ຝາກເຖິງບັນດານ້ອງນ້ອຍນັກຮຽນ, ລູກຫຼານທຸກໆຄົນ ໃຫ້ຕັ້ງໃຈສຶກສາຮ່ຳຮຽນເພື່ອພັດທະນາຕົນເອງ, ພັດທະນາຄອບຄົວ ແລະ ສັງຄົມ ເພື່ອຈະຮັບໃຊ້ໃນອະນາຄົດຕໍ່ໜ້າ ເພື່ອໃຫ້ປະເທດຊາດຂອງເຮົາປະສົບຄວາມສຳເລັດ, ເພື່ອຈະທັນເຂົ້າໃນກຸ່ມສະມາຄົມອາຊຽນທີ່ວ່າເພິ່ນວາງແຜນໄວ້. ຂໍຂອບໃຈ. ທີ່ຜ່ານໄປນັ້ນກໍແມ່ນພາບການຮຽນການສອນໃນບາງສ່ວນຢູ່ທີ່ໂຮງຮຽນທາດຂາວ. ເຮົາໄປພົບກັບຜູ້ສະໜັບສະໜູນທີ່ໃຈດີຈາກທາງລາຍການສາກ່ອນ, ແລ້ວຈຶ່ງກັບເຂົ້າມາຊົມພາບສາລະຄະດີກັນຕໍ່. ວິທະຍາໄລເຄຣສ ສອນຫຼັກສູດບໍລິຫານຂໍ້ມູນຂ່າວສານເຕັກໂນໂລຊີແບບພື້ນຖານໄອທີໂດຍສະເພາະ, ບໍ່ວ່າຈະເປັນການຂຽນເວັບໄຊ, ໂປຣແກຣມ, ມີເດຍ, ເນັດເວີກ, OST ແລະ ເຊີເວີ, ໂດຍສະເພາະເຊີເວີ ເພິ່ນສອນທັງ Linux Server ແລະ Windows Server. ທຸກວິຊາສອນຈາກອາຈານທີ່ມີປະສົບການມາແລ້ວຫຼາຍປີ, ມີອຸປະກອນໃຫ້ທົດລອງ, ຮຽນຈົບແລ້ວສາມາດເຮັດວຽກໄດ້ເລີຍ. ນອກຈາກນີ້ຍັງມີສິ່ງອຳນວຍຄວາມສະດວກເຊັ່ນ ສະຖານທີ່ຈອດລົດກວ້າງຂວາງ, ມີອິນເຕີເນັດ ແລະ ຄອມພິວເຕີໃຫ້ໃຊ້ແບບສະດວກສະບາຍ. ພິເສດ, ໃນໄລຍະນີ້ທາງໂຮງຮຽນມີໂປຣໂມຊັນ, ລົງທະບຽນແລ້ວຈ່າຍຄ່າຮຽນໝົດປີ ຈະໄດ້ຮັບສ່ວນຫຼຸດທັນທີ 5%. ສົນໃຈມາຫາພວກເຮົາໄດ້ທີ່ ບ້ານສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນ, ໂທລະສັບ 021 711 492, ມືຖື 020 2223 2022 ແລະ 020 9552 9251, ເວັບໄຊ www.crestcollege.la, ເຟສບຸກ www.facebook.com/crestcollegeitm. ຢາກຮຽນໄອທີ ຄິດເຖິງວິທະຍາໄລເຄຣສ. ໃນການຮຽນໃນຊັ້ນປະຖົມ, ເຊິ່ງຈະສອນຕາມຫຼັກສູດຂອງກະຊວງສຶກສາທິການ, ໃນນັ້ນຈະປະກອບມີ ວິຊາຄະນິດສາດ, ເຊິ່ງໃນຊົ່ວໂມງນີ້ແມ່ນຈະຮຽນກ່ຽວກັບການຄິດໄລ່ຂອງນັກຮຽນຊັ້ນ ປ.1 ເຊິ່ງອາຈານໄດ້ມີການອະທິບາຍ, ທັງຍັງໃຫ້ນັກຮຽນມີສ່ວນຮ່ວມ ດ້ວຍການອອກມາແກ້ບົດເລກໃນກະດານ. ນ້ອງໆແມ່ນມີຄວາມກະຕືລືລົ້ນໃນການຮຽນ ແລະ ມີຄວາມຕັ້ງໃຈ. ເຮົາຈະສັງເກດເຫັນວ່າ ນ້ອງໆແມ່ນມີຄວາມສາມາດເຂົ້າໃຈບົດຮຽນໄດ້ດີ, ພ້ອມທັງມີການຈົດກ່າຍໄປພ້ອມໆກັນ. ນີ້ໝາຫຍັງ? ໝາກວກ ແລະ ໝາໂລ. ນໃນຊັ້ນ ປ.3 ແມ່ນຮຽນວິຊາພາສາລາວ, ແມ່ນວິຊາຫັດອ່ານ, ເຊິ່ງມີອາຈານທີ່ຄອຍສິດສອນ, ພ້ອມທັງນຳພານັກຮຽນອ່ານ, ທັງຍັງມີການອະທິບາຍຄຳສັບຕ່າງໆ, ເຊິ່ງນ້ອງໆກໍແມ່ນໄດ້ອອກມາອ່ານຢູ່ໃນກະດານດຳ.ໃນຊັ້ນ ປ.4 ແມ່ນຮຽນວິຊາພາສາອັງກິດ, ເພາະກໍເປັນວິຊາໜຶ່ງທີ່ເສີມສ້າງຄວາມຮູ້ໃຫ້ແກ່ນັກຮຽນ, ພ້ອມທັງຍັງເປັນການກະກຽມການກ້າວສູ່ປະຊາຄົມເສດຖະກິດອາຊຽນ, ເປີດກວ້າງສູ່ການຄ້າເສລີ ຫຼື AEC ໃນປີ 2015 ທີ່ຈະມາເຖິງໃນມໍ່ໆນີ້. ເຊິ່ງເປັນວິຊາທີ່ສຳຄັນຕໍ່ອະນຸຊົນເຍົາວະຊົນໃນປະເທດເຮົາ, ຕ້ອງໄດ້ຮຽນຮູ້ເພື່ອພັດທະນາໃຫ້ເດັກມີຄວາມສາມາດ, ມີຄວາມກ້າສະແດງອອກໃນດ້ານຕ່າງໆ. ແປພາສາລາວວ່າ ແມວຢູ່ຂ້າງທາງ. Where is the ball? Where is the ball? The ball is in the bag. The ball is in the bag. ແປກ Black. Black. ແປລາວວ່າ ໝາກບານຢູ່ໃນກະເປົາ. Where is the book? The book is on the table. Where is the pencil? The pencil is under the table. Where is the cat? The cat is next to the chair. Where is the ball? The ball is in the bag. ສ່ວນໃນຊັ້ນ ປ.5 ແມ່ນຈະຮຽນວິຊາໂລກອ້ອມຕົວ, ເຊິ່ງຮຽນກ່ຽວກັບພືດພັນຕ່າງໆ, ໂດຍມີອາຈານທີ່ຄອຍສິດສອນ, ເຊິ່ງໄດ້ທົບທວນບົດຮຽນເກົ່າກ່ອນທີ່ຈະເຂົ້າສູ່ບົດຮຽນໃໝ່. ໃນການຮຽນນີ້ແມ່ນໄດ້ມີການຮຽນນອກຫ້ອງຮຽນ, ໂດຍການສັງເກດເບິ່ງຕົ້ນໄມ້, ເຊິ່ງນ້ອງໆແມ່ນມີຄວາມຕັ້ງໃຈ ແລ້ວກໍກັບເຂົ້າສູ່ຫ້ອງຮຽນເພື່ອລາຍງານຕໍ່ອາຈານ. ຂຶ້ນມາສະເໜີຜົນງານຂອງແຕ່ລະກຸ່ມທີ່ວ່າອອກໄປຫັ້ນໄດ້ສ່ຳໃດເນາະ. ພືດທັນຍາຫານມີຫຍັງແດ່ທີ່ວ່າໄດ້ມາ? ພືດອຸດສາຫະກຳມີຫຍັງແດ່? ພືດກິນໝາກມີຫຍັງແດ່? ຕາງໜ້າກຸ່ມໜຶ່ງຂຶ້ນມາ, ກຸ່ມສອງ ແລະ ກຸ່ມສາມ, ກຸ່ມສີ່ ຂຶ້ນມາຂຽນໃສ່ກະດາດນະ, ຂຶ້ນມາເລີຍນະ. ຕົບມືຊົມເຊີຍຕາງໜ້າກຸ່ມແດ່. ເຈົ້າ ສະບາຍດີ. ຂ້າພະເຈົ້າຊື່ນາງອາລຸນເນາະ ສີຫາວົງ, ສອນຢູ່ໂຮງຮຽນປະຖົມທາດຂາວ. ເວົ້າເລື່ອງການສິດສອນ, ຈະຂຶ້ນຫ້ອງສອນທຸກໆຄັ້ງ, ຂ້າພະເຈົ້າກໍໄດ້ກຽມອຸປະກອນ ແລະ ແຕ່ງບົດສອນໃຫ້ຄົບຖ້ວນເນາະ, ທຸກໆວິຊາທີ່ວ່າກ່ອນຈະຂຶ້ນຫ້ອງສອນ. ເພາະວ່າຄຶດມາເປັນອາຊີບຄູສອນເນາະ, ເພາະວ່າຂ້າພະເຈົ້າກໍຮັກເດັກນ້ອຍ, ແພງເດັກເນາະ, ຄຶດວ່າຢາກໃຫ້ອະນາຄົດຂອງເດັກນ້ອຍນີ້ນະ ມີອະນາຄົດທີ່ດີ ແລະ ເປັນເດັກທີ່ຄ້ຳຮູ້ ແລະ ຮັກປະເທດຊາດຫຼາຍເນາະ, ຈຶ່ງຮັກວິຊາອາຊີບນີ້ມາຕະຫຼອດເລີຍ. ຂໍຂອບໃຈ. ນອກນັ້ນ, ທາງໂຮງຮຽນຍັງໄດ້ນຳພານັກຮຽນເຄື່ອນໄຫວກິດຈະກຳນອກຫຼັກສູດ, ບໍ່ວ່າຈະເປັນການອະນາໄມແຂ້ວ ແລະ ລ້າງມືໃຫ້ຖືກວິທີ, ເພື່ອຮັກສາສຸຂະພາບໃຫ້ມີຄວາມແຂງແຮງ ແລະ ມີຄວາມສະອາດຢູ່ສະເໝີ. ທັງຍັງມີການຊ້ອມຟ້ອນຂອງນ້ອງໆ, ເຊິ່ງນ້ອງໆມີຄວາມສາມາດ ແລະ ມີຄວາມໜ້າຮັກໃນແຕ່ລະມຸມທີ່ແຕກຕ່າງກັນໄປ, ທັງຍັງມີຄວາມສາມາດຕື່ມອີກ. ນອກນັ້ນ, ທາງໂຮງຮຽນຍັງນຳພານັກຮຽນເຮັດສວນຄົວ, ປູກຜັກໃນບໍລິເວນຂອງໂຮງຮຽນ ແລະ ມີການເຮັດກິດຈະກຳຕ່າງໆ, ບໍ່ວ່າຈະເປັນການນຳເອົາເຈ້ຍມາປະດິດເຮັດເປັນຮູບຕ່າງໆ. ເຮົາຈະສັງເກດເຫັນໄດ້ວ່າ ຈະມີຄຳຂວັນຕິດຢູ່ຕາມຕົ້ນໄມ້ໃນບໍລິເວນໂຮງຮຽນ ເພື່ອເປັນຄະຕິສອນໃຈໃຫ້ນັກຮຽນຢູ່ສະເໝີ, ເພາະເດັກກໍປຽບເໝືອນອະນາຄົດຂອງປະເທດຊາດ. ສະບາຍດີ, ຂ້ອຍຊື່ນາງ ດາລາວອນ ຈອມແສງມະນີ, ຢູ່ຫ້ອງ ປ.5 ໂຮງຮຽນປະຖົມທາດຂາວ. ນ້ອງຄິດວ່າການສຶກສາມີຄວາມສຳຄັນຫຼາຍໃນໂຕນ້ອງ, ເຮັດໃຫ້ນ້ອງມີຄວາມຮູ້ ແລະ ຄວາມສະຫຼາດ. ໃນອະນາຄົດຂ້າງໜ້າ ຈະໃຊ້ຄວາມຮູ້ເພື່ອພັດທະນາຕົນເອງ, ຄອບຄົວ, ສັງຄົມ ແລະ ປະເທດຊາດ. ສະບາຍດີ, ຫຼານຊື່ທ້າວເອກະລາດ ກອງມະນີ, ຮຽນຢູ່ຫ້ອງ ປ.5 ໂຮງຮຽນປະຖົມທາດຂາວ. ນ້ອງຄິດວ່າການຮ່ຳຮຽນມີຄວາມສຳຄັນຕໍ່ໂຕຫຼານ ເພື່ອຈະພັດທະນາຄອບຄົວ, ສັງຄົມ. ໃຫຍ່ມາຫຼານຢາກເປັນທ່ານໝໍເພື່ອຮັກສາຄົນເຈັບ, ຮັກສາຄອບຄົວ, ປິ່ນປົວປະຊາຊົນໃນປະເທດລາວ. ຂໍຂອບໃຈ. ພັດຕາຄານແມ່ຂອງເປັນພັດຕາຄານທີ່ມີອາຫານຫຼາກຫຼາຍ, ທັງອາຫານລາວ ແລະ ອາຫານຕ່າງປະເທດ. ນອກນັ້ນ, ທາງຮ້ານຂອງພວກເຮົາຍັງຮັບຈັດງານສັງສັນຕ່າງໆ, ບໍ່ວ່າຈະເປັນງານດອງ, ງານວັນເກີດ, ງານລ້ຽງສັງສັນອື່ນໆ. ມີຫ້ອງຈັດງານທີ່ກວ້າງຂວາງ, ຫຼູຫຼາ ແລະ ສວຍງາມ. ມີພະນັກງານທີ່ເປັນມືອາຊີບທີ່ຄອຍອຳນວຍຄວາມສະດວກໃຫ້ແກ່ທຸກໆທ່ານ. ສະຖານທີ່ຂອງພວກເຮົາຕັ້ງຢູ່ຫຼັກ 4 ຖະໜົນທ່າເດື່ອ, ບ້ານທ່າພະລານໄຊ, ເມືອງສີສັດຕະນາກ, ແຂວງນະຄອນຫຼວງວຽງຈັນ. ສົນໃຈຕິດຕໍ່ທີ່ເບີ 021 312480, 021 313017. ອາຫານແຊບ, ບໍລິການດີ, ຕ້ອງທີ່ພັດຕາຄານແມ່ຂອງ. ເປັນແນວໃດທ່ານຜູ້ຊົມ, ນັ້ນກໍແມ່ນພາບບັນຍາກາດການຮຽນການສອນຢູ່ທີ່ໂຮງຮຽນທາດຂາວ. ກີບຫວັງວ່ານ້ອງໆກໍຄົງຈະໄດ້ຮັບຄວາມຮູ້ ແລະ ສາລະຫຼາຍພໍສົມຄວນ. ແລະ ໃນມື້ນີ້ກີບໄດ້ມີຂໍ້ຄິດໜຶ່ງຂໍ້ມາຝາກໃຫ້ແກ່ນ້ອງໆ, ເຊິ່ງເພິ່ນໄດ້ເວົ້າວ່າ ຄວາມພະຍາຍາມຢູ່ບ່ອນໃດ, ຄວາມສຳເລັດຢູ່ບ່ອນຫັ້ນ. ເອົາລະ, ມາຮອດນີ້ກໍເຖິງໄລຍະສຸດທ້າຍຂອງທາງລາຍການ. ກີບຂໍຂອບໃຈກັບຜູ້ສະໜັບສະໜູນລາຍການຂອງພວກເຮົາມາໂດຍຕະຫຼອດ, ບໍ່ວ່າຈະເປັນວິທະຍາໄລທິບວາລີ, ວິທະຍາໄລເຄວສ ແລະ ພັດຕາຄານແມ່ຂອງ. ແລະ ຫາກທ່ານຜູ້ຊົມທ່ານໃດຫາກມີກິດຈະກຳສຳລັບເດັກ ແລະ ເຍົາວະຊົນ, ກໍສາມາດຕິດຕໍ່ມາໄດ້ທີ່ເບີທີ່ໂຊຢູ່ໜ້າຈໍນີ້. ກີບພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.